ມາ ທຸກຄົນກັບມາຮຽນ Multilinear Regression ເມື່ອຍແດ່ເນາະ ໂອ້ຍ ເທົ່າເປັນ 100 200 ຄລິບແລ້ວມັນກໍຍັງບໍ່ເຂົ້າໃຈ ເຮັດຈັ່ງໃດຫົນທາງໄປຫາ AI ສ້າງດ້ວຍຕົວເອງນີ້ເນາະ. ເອົ້າ ຈັ່ງໃດກໍຮຽນ Multilinear Regression ເນາະ. ທຳອິດນະ ເຮົາຕ້ອງ import library ກ່ອນ import numpy as np ນັ້ນກໍຄື numpy import matplotlib pyplot as plt import pandas as plt ເນາະ. ຫຼັງຈາກນັ້ນເຮົາກໍຕ້ອງມາດຶງຂໍ້ມູນ data ເນາະ. ໃນການດຶງ data ເຮັດຄືເຮັດຜ່ານມານີ້ dataset ນີ້ເນາະ. Dataset ຂອງເຮົາມາເບິ່ງວ່າມັນມີຫຍັງແຕກຕ່າງ VAT VAT AP RP ມັນແມ່ນອີ່ຫຍັງ? ຢ່າຫົວມັນເນາະ dataset ເຮົາເພື່ອຈະປະເມີນສ້າງຕົວນີ້ Multilinear Regression dataset ນີ້ dataset iloc ເບິ່ງຮູ້ສຶກວ່າມັນບໍ່ມີຫຍັງປ່ຽນແປງ colon ແລ້ວກໍ comma ແລ້ວກໍ colon ແລ້ວກໍ -1 value ໝາຍຄວາມວ່າ -1 ໝາຍນີ້ແມ່ນ 0 ອັນນີ້ແມ່ນ -1 ບໍ່ຮູ້ຄືກັນວ່າມັນເປັນຫຍັງ iloc iloc volume ມັນຊິແປວ່າຫຍັງ? ເບິ່ງ ຢຸດເບິ່ງກ່ອນ ລອງໄປຖາມ ChatGPT ເບິ່ງດູ ມັນຊິວ່າຈັ່ງໃດ -1 ໝາຍຄວາມວ່າຈັ່ງໃດ? ໂອເຄ ບໍ່ເຂົ້າໃຈ ເອົ້າ ຢ່າຫົວມັນ ຈັ່ງໃດກໍຢ່າເນາະ. ຫຼັງຈາກນັ້ນເຮົາກໍມາ split dataset ເນາະ from ເຮົາຈະອ່ານໃຫ້ຟັງ sk ໝາຍຄວາມວ່າ scikit-learn model selection import train set split x train x test y ບໍ່ເຂົ້າໃຈເນາະ. ໂອ້ ນີ້ໝາຍຄວາມວ່າ x train x test x y train y test train test split x y test size 0.2 random state ແມ່ນ 0 ບໍ່ເຂົ້າໃຈເປັນຫຍັງຄືໃຊ້ 0 ເນາະ ກັບ 0.2 ເປັນຫຍັງຄືບໍ່ໃຊ້ຄ່າອື່ນ? ຫຼັງຈາກນັ້ນເຮົາກໍມາ train ທີ່ Multilinear Regression Model ເນາະ from scikit linear model linear ນີ້ regressor linear regression regressor fit train ນີ້ເນາະ. ສັງເກດເຫັນບໍ່ວ່າຄຳສັ່ງຕົວນີ້ໝາຍຄວາມວ່າເຮົາ train ມັນໄດ້ລະ ມັນຂຶ້ນສີຂຽວນີ້ ນັ້ນກໍຄືວ່າໝາຍເຖິງວ່າ backend ຂອງເຮົານີ້ predicting the test set result ເນາະ ອັນໝາຍຄວາມວ່າ best regressor predict x train set split option prediction to split contest ຕົວນີ້ຄ່ອນຂ້າງສັບສົນແດ່ເນາະ ທຳອິດເຮົາກໍບໍ່ເຂົ້າໃຈ np predict recipient y ໃສ່ 1 1 ໝາຍຄວາມວ່ານີ້ y test recipient ນີ້ ອັນນີ້ແມ່ນຄ່າຂອງ prediction test set result ມາເບິ່ງຂໍ້ມູນ ປຽບທຽບໃສ່ນຳກັນ 431 432 ອັນນີ້ມັນເປັນ vector ແລ້ວເນາະ ມັນເຂົ້າມາ ມີຫວາ 431 ຢູ່ໃນນີ້? ບໍ່ມີ 431 ມັນບໍ່ມີຢູ່ໃນນີ້ 431 23 23 ກໍບໍ່ມີ ໝາຍຄວາມວ່າມັນຄິດໄລ່ມາ train ນີ້ predict predict ຫຍັງນີ້ ບໍ່ເຂົ້າໃຈ average model performance from psychometric effort R2 ແຕ່ບໍ່ເປັນຫຍັງເນາະ ຈັ່ງໃດເຮົາກໍຈະຕ້ອງຮຽນເພື່ອໃຫ້ມັນເຂົ້າໃຈໄປ ຄິດວ່າ 500 ຄລິບ ເຮົາໜ້າຈະເຂົ້າໃຈຫຼາຍຂຶ້ນກ່ຽວກັບ Machine Learning ລາກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ ນອນຫຼັບຝັນດີ.